ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍການສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ນັບແຕ່ມື້ສ້າງຕັ້ງຂຶ້ນ, ພັກປະຊາຊົນປະຕິວັດລາວໄດ້ກຳນົດອຸດົມການຂອງຕົນຢ່າງຈະແຈ້ງຄື ນຳພາປວງຊົນລາວ ດຳເນີນການຕໍ່ສູ້ຕ້ານພວກຈັກກະພັດລ່າເມືອງຂຶ້ນ ເພື່ອນຳເອົາຄວາມເປັນເອກະລາດມາໃຫ້ແກ່ປະເທດຊາດ ແລະ ສິດເປັນເຈົ້າມາໃຫ້ປະຊາຊົນ, ສ້າງສາປະເທດຊາດສູ່ຈຸດໝາຍສັງຄົມນິຍົມ. ປັດຈຸບັນພັກເຮົາໄດ້ເສີມຂະຫຍາຍອຸດົມການໃຫ້ມີຄວາມສອດຄ່ອງຕື່ມອີກຄື ສືບຕໍ່ຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ນຳພາປວງຊົນລາວທັງຊາດ ປະຕິບັດໜ້າທີ່ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນ ໃຫ້ກ້າວເດີນສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ໃນສະໄໝດຳເນີນການປະຕິວັດປົດປ່ອຍຊາດ ໂດຍພາຍໃຕ້ການນຳພາຂອງພັກ, ປະຊາຊົນລາວບັນດາເຜົ່າໄດ້ສາມັກຄີເປັນຈິດໜຶ່ງໃຈດຽວ ເຂົ້າຮ່ວມໃນແນວໂຮມກູ້ຊາດອັນກວ້າງຂວາງ, ດຳເນີນການຕໍ່ສູ້ອັນລະອິດລະອ້ຽວ ຍືດເຍື້ອຍາວນານ ພາຍໃຕ້ຄັນທຸງຊາດປະຊາທິປະໄຕ ໄດ້ຜາບແພ້ພວກຮຸກຮານ ແລະ ລູກແຫຼ່ງຕີນມື, ປະຕິບັດຄວາມຖືກຕ້ອງປອງດອງຊາດ, ກໍ່ສ້າງປະເທດລາວສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພັກໄດ້ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ໝູນໃຊ້ທິດສະດີປະຕິວັດເຂົ້າໃນການວາງແນວທາງນະໂຍບາຍຍຸດທະສາດຂອງການປະຕິວັດລາວຢ່າງຖືກຕ້ອງສອດຄ່ອງ, ພ້ອມທັງມີຍຸດໂທບາຍອັນຄ່ອງແຄ້ວນິ້ມນວນ, ສົມທົບຢ່າງກົມກຽວການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ທາງດ້ານການເມືອງ ແລະ ການຕ່າງປະເທດ, ສົມທົບການຕໍ່ສູ້ປິດລັບ ກັບການຕໍ່ສູ້ເປີດເຜີຍຖືກກົດໝາຍ, ທັງຕີທັງເຈລະຈາ, ສົມທົບຢ່າງແໜ້ນແຟ້ນກຳລັງແຮງສັງລວມຂອງຊາດ ກັບການຮ່ວມສຳພັນສູ້ຮົບລະຫວ່າງລາວ, ຫວຽດນາມ ແລະ ກຳປູເຈຍ, ຍາດແຍ່ງຄວາມເປັນໃຈສະໜັບສະໜູນ ແລະ ການຊ່ວຍເຫຼືອຈາກສາກົນຢ່າງກວ້າງຂວາງ. ພັກຮູ້ຈັກສ້າງກາລະໂອກາດ ແລະ ໝູນໃຊ້ກາລະໂອກາດໄດ້ຢ່າງເຕັມສ່ວນ ເພື່ອປັບປຸງ ແລະ ຂະຫຍາຍກຳລັງຕົວຈິງຂອງການປະຕິວັດ. ຕີສັດຕູໃຫ້ຖອຍໄປເທື່ອລະກ້າວ, ຍາດເອົາໄຊຊະນະຢ່າງຕໍ່ເນື່ອງເປັນແຕ່ລະພາກສ່ວນ, ຈັບເອົາກາລະໂອກາດອຳນວຍກ້າວຂຶ້ນ, ຍາດເອົາໄຊຊະນະຢ່າງສົມບູນ, ລົບລ້າງແອກຄອບຄອງຂອງພວກລ່າເມືອງຂຶ້ນ ແລະ ສັກດິນາຢ່າງສິ້ນເຊີງ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ, ໄຂສັງກາດໃໝ່ອັນສະຫວ່າງໄສວຄວາມເປັນເອກະລາດ, ອິດສະຫຼະພາບ ແລະ ວັດທະນາຖາວອນຂອງຊາດລາວ. ກ້າວເຂົ້າສູ່ໄລຍະໃໝ່ຂອງການປະຕິວັດ, ພັກໄດ້ນຳພາປວງຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດ. ດ້ວຍການນຳພາອັນຖືກຕ້ອງຂອງພັກ, ປະຊາຊົນລາວໄດ້ທັບມ້າງທຸກກົນອຸບາຍ, ເລ່ຫຼ່ຽມດ້ວຍຫຼາຍຮູບຫຼາຍສີຂອງບັນດາອິດທິກຳລັງປໍລະປັກ ທີ່ຫວັງທຳລາຍມ້າງເພລະບອບໃໝ່ຂອງລາວ, ປົກປັກຮັກສາເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ, ຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພັກໄດ້ນຳພາປວງຊົນເສີມຂະຫຍາຍມູນເຊື້ອ, ດຸໝັ່ນຂະຫຍັນພຽນ, ຄວາມປະດິດສ້າງ ແລະ ຈິດໃຈເອກະລາດເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງຂອງປະຊາຊົນບັນດາເຜົ່າ, ດຳເນີນການຮຳບາດແຜສົງຄາມ, ຂະຫຍາຍການຜະລິດ, ຂະຫຍາຍວັດທະນະທຳ ແລະ ປົວແປງຊີວິດການເປັນຢູ່ໃຫ້ເປັນປົກກະຕິ ແລະ ດີຂຶ້ນເປັນກ້າວໆ. ລະບອບປະຊາທິປະໄຕປະຊາຊົນໄດ້ຮັບການປັບປຸງ, ເສີມຂະຫຍາຍ ແລະ ນັບມື້ນັບກາຍເປັນລະບອບການເມືອງຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ຈະຢູ່ໃນໄລຍະຕໍ່ສູ້ກູ້ຊາດ ກໍຄືໃນໄລຍະປັດຈຸບັນ, ພັກເຮົາລ້ວນແຕ່ໄດ້ວາງຍຸດທະສາດ ແລະ ຍຸດໂທບາຍທີ່ມີຈຸດພິເສດສະເພາະທີ່ແທດເໝາະກັບແຕ່ລະໄລຍະ. ສະເພາະໄລຍະຕໍ່ສູ້ປົດປ່ອຍຊາດ, ພັກເຮົາຍາມໃດກໍກຳແໜ້ນທັດສະນະຄວາມຮຸນແຮງປະຕິວັດ, ອອກແຮງກໍ່ສ້າງກຳລັງການເມືອງ ແລະ ກຳລັງປະກອບອາວຸດ, ສົມທົບແໜ້ນການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ທາງດ້ານການເມືອງ ແລະ ການຕ່າງປະເທດ, ຮູ້ສວຍໃຊ້ຂໍ້ຂັດແຍ່ງພາຍໃນຂອງສັດຕູ ຜັນແຍກພວກເຂົາ, ຮູ້ສຸມປາຍຫອກເຂົ້າໃສ່ສັດຕູຕົວຕົ້ນຕໍ ແລະ ອັນຕະພານກວ່າໝູ່. ພ້ອມກັນນັ້ນກໍອອກແຮງຍາດແຍ່ງການເປັນໃຈ ແລະ ການສະໜັບສະໜູນຂອງບັນດາປະຊາຊາດ, ລວມທັງປະຊາຊົນໃນບັນດາປະເທດທີ່ພວກກຳອຳນາດໄດ້ສົ່ງກຳລັງມາຮຸກຮານປະເທດເຮົາ. ພັກເຮົາໄດ້ຍຶດໝັ້ນຈິດໃຈປະຕິວັດບຸກບືນໃນທ່າເປັນເຈົ້າການ, ຕີສັດຕູໃຫ້ຖອຍໄປເທື່ອລະກ້າວ, ຍາດເອົາໄຊຊະນະເປັນແຕ່ລະພາກສ່ວນ, ຮູ້ສ້າງກາລະໂອກາດ ແລະ ກຳແໜ້ນກາລະໂອກາດເດັດດ່ຽວ, ສຸມກຳລັງແຮງສັງລວມເພື່ອຍາດເອົາໄຊຊະນະທີ່ມີຄວາມໝາຍຕັດສິນ. ມາໃນໄລຍະທີ່ໄດ້ດຳເນີນພາລະກິດປ່ຽນແປງໃໝ່ຮອບດ້ານ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ພັກເຮົາຍິ່ງຍົກສູງຈິດໃຈເອກະລາດ ແລະ ຫົວຄິດປະດິດສ້າງໃນການນຳພາຊີ້ນຳຂອງຕົນ, ໂດຍເລີ່ມຈາກຄວາມເປັນເອກະລາດ ແລະ ການວາງແນວທາງນະໂຍບາຍທີ່ຖືກກັບສະພາບ ແລະ ຄວາມຮຽກຮ້ອງຕ້ອງການຕົວຈິງ. ພັກເຮົາຍາມໃດກໍເອົາໃຈໃສ່ສຶກສາອົບຮົມ, ປຸກລະດົມຂົນຂວາຍ, ຍູ້ພະນັກງານສະມາຊິກພັກ ແລະ ຊັ້ນຄົນຕ່າງໆ, ເຊີດຊູຈິດໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ບຸກບືນສູ້ຊົນສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມພູນຄູນສ້າງມໍລະດົກວັດທະນະທຳອັນລ້ຳຄ່າ ແລະ ອຸດົມຮັ່ງມີຂອງຊາດເຮົາ, ຕັ້ງໜ້າຂຸດຄົ້ນ ແລະ ເສີມຂະຫຍາຍຢ່າງສຸດຂີດກຳລັງແຮງບົ່ມຊ້ອນຂອງທັງໝົດຊາດ ແລະ ຖືສິ່ງດັ່ງກ່າວເປັນພື້ນຖານຕົ້ນຕໍ ເພື່ອສ້າງສາພັດທະນາປະເທດຊາດໄປຄຽງຄູ່ກັບການເປີດກວ້າງການພົວພັນຮ່ວມມືກັບພາຍນອກ ເພື່ອມາເພີ່ມໃສ່ກຳລັງພາຍໃນຂອງພວກເຮົາ. ຜ່ານຂະບວນວິວັດແຫ່ງການນຳພາການປະຕິວັດ, ພັກປະຊາຊົນປະຕິວັດລາວຍາມໃດກໍໄດ້ເອົາໃຈໃສ່ຝຶກຝົນຫຼໍ່ຫຼອມ ກໍ່ສ້າງຕົນເອງ, ເຮັດໃຫ້ມີຄວາມເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ, ຮັກສາໄດ້ທາດແທ້ພັກແບບໃໝ່ຂອງຊົນຊັ້ນກຳມະກອນ, ມີຄວາມປີຊາສາມາດສະຫຼາດສ່ອງໃສໃນການນຳພາການປະຕິວັດລາວ, ສົມເປັນກອງນຳໜ້າປະຕິວັດທີ່ເດັດດ່ຽວໜຽວແໜ້ນຂອງຊົນຊັ້ນກຳມະກອນ, ຂອງປະຊາຊົນຜູ້ອອກແຮງງານ ແລະ ຂອງຊົນຊາດລາວ, ຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະຂອງການປະຕິວັດລາວ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີຢ່າງສຸດໃຈ.